ສະບາຍດີກັບພໍ່ແມ່ພີ່ນ້ອງເນາະ. ອິນໂທ ເລີ່ມ. ເອົາໃໝ່ ເອົາໃໝ່. ໂອເຄ ສະບາຍດີ, ມື້ນີ້ພົບກັບ ແຟຣງກີ້ ຮີໂຣ ເນາະ. ເຮົາກໍຊິມາສອນໂຫຼດວິດີໂອຈາກຢູທູບເນາະ ມື້ນີ້ນະ. ກ່ອນອື່ນໝົດ ເຮົາຕ້ອງມີແອັບອັນນີ້ ນີ້ Save From ລອງເຂົ້າໄປເບິ່ງ. ມັນຊິມີໜ້າຈໍເປັນຈັ່ງຊີ້ ນີ້ ມັນຊິມີໜ້າຈໍເປັນຈັ່ງຊີ້ເນາະ. ແປັບໜຶ່ງ ເຮົາອອກ ແລ້ວກໍເຂົ້າຢູທູບ. ຖ້າແປັບໜຶ່ງ ເນັດຊ້າ. ເຮົາກໍເຂົ້າເພງ ເຮົາກໍຊິໂຫຼດເນາະ. ຄັນເຮົາກໍເຂົ້າແຊ ຄັດລອກລິ້ງ ອອກ ເຂົ້າແອັບຄືເກົ່າ ເສັດ ເຮົາກໍກົດນີ້ ວາງ ມັນກະຊິຂຶ້ນໃຫ້ເລີຍ ເຮົາບໍ່ຕ້ອງເຮັດຫຍັງມັນ. ແລ້ວກະເຮົາດາວໂຫຼດເນາະ ເຮົາບໍ່ເຫັນເນາະ ເຮົາກົດເທື່ອດຽວເຮົາກະບໍ່ເຫັນ ເຮົາກົດເທື່ອດຽວເຮົາກະບໍ່ເຫັນເນາະວ່າມັນດາວໂຫຼດຢູ່ໃສ. ອັນນີ້ບໍ່ແມ່ນເດີ ເຮົາກະຖ້າແປັບໜຶ່ງຈົນກວ່າມັນໂຫຼດແລ້ວເນາະ. ເຮົາກໍລອງເຂົ້າແກລເລີຣີ ຫຼືວ່າເຂົ້າວິດີໂອເລີຍ ບາງເທື່ອມັນໂຫຼດໃຫ້ແລ້ວ. ຍັງເນາະ ລໍຖ້າແປັບໜຶ່ງ ຈັກໜ້ອຍໃຫ້ມັນໂຫຼດແລ້ວ. ໂອ້ ລອງເຂົ້າໄຟລ໌ດາວໂຫຼດເບິ່ງ. ເຮົາຈະກົດຄ້າງ ເຮົາຈະຄ້າງໄວ້ກ່ອນເນາະ ຈົນກວ່າມັນຈະໂຫຼດແລ້ວເນາະ. ມັນກະໂຫຼດແລ້ວລະເນາະ ດຽວນີ້ນະ ມັນໂຫຼດແລ້ວແລ້ວ. ນີ້ເຮົາຊິໃຫ້ເບິ່ງນີ້ ບໍ່ໄດ້ໃຊ້ແອັບອື່ນ ໂຫຼດໄດ້ 100% ນີ້. ເອົາ ແລ້ວຊິໃຫ້ລິ້ງໂຫຼດໃຫ້ດອກ ຢູ່ໃຕ້ຄລິບ ລິ້ງໂຫຼດແອັບອັນນີ້ນະ ຫຼືວ່າໂຫຼດຢູ່ Play Store ກໍໄດ້ນີ້ Play Store ໂຕນີ້ ນີ້ເດີ. ສຸດທ້າຍແລ້ວຢ່າລືມກົດໄລ ກົດ Subscribe ໃຫ້ຊ່ອງ ແຟຣງກີ້ ຮີໂຣ ອີກເດີ. ຄລິບໃໝ່ຈະອອກວັນເສົາເນາະ ຈະອອກວັນເສົາປະມານ 4 ໂມງແລງນີ້ແຫຼະ. ບາຍບາຍ ພົບກັນໃໝ່ໃນຄັ້ງໜ້າ ບາຍບາຍ.